ນີ້ ດັ່ງນັ້ນພີ່ນ້ອງເອີຍ ແນວໃດກໍຕາມ ຂ້າພະເຈົ້າເຊື່ອແນ່ວ່າ ຄົນລາວເຮົານີ້ ໃນທີ່ສຸດກໍຈະຕື່ນຂຶ້ນມາ, ໃນທີ່ສຸດກໍຈະຮູ້ເມື່ອ. ມາເວົ້າເລື່ອງວ່າ ໂລກກຳລັງປ່ຽນໄປ, ສະຖານະການທາງການເມືອງຂອງໂລກກຳລັງປ່ຽນໄປ, ພູມິພາກອາຊຽນກຳລັງຈະປ່ຽນໄປ, ອາເມລິກາກຳລັງຈະປ່ຽນໄປ, ຫຼາຍຢ່າງກຳລັງຊິປ່ຽນໄປພີ່ນ້ອງ. ອົດໃຈລໍໄວ້ເດີພີ່ນ້ອງເດີ, ອົດເອົາໄວ້. ນ້ຳບົກມົດຊິໄດ້ກິນປາ, ນ້ຳມັກມາປາຊິໄດ້ກິນມົດ, ຫີນຢູ່ນ້ຳຊິພູຂຶ້ນດັ່ງສະໂນ. ຟັງເອົາໄວ້ພີ່ນ້ອງ, ມັນຊິຕົ້ນບັດຫຼ້າໝາກແຕງສ້າງໜ່ວຍປາຍ, ຜະເດັດການຊິຕາຍວອດວາຍ, ປະຊາທິປະໄຕຈະຮຸ່ງເຮືອງເຫຼືອງເຫຼືອງ, ຄົນຈະໄດ້ຕາສະຫວ່າງຈາກຄວາມມືດບອດ, ຄວາມຜິດຈະຖືກລົງໂທດ, ຜູ້ທີ່ຄຳຖືກຈະຖືກຍ້ອງຍໍສັນລະເສີນ. ອັນນັ້ນລະຫີນຢູ່ນ້ຳຊິພູຂຶ້ນດັ່ງສະໂນ. ດັ່ງນັ້ນ ໃຫ້ສ້າງຄຸນງາມຄວາມດີເອົາໄວ້. ຕົກນ້ຳບໍ່ໄຫຼ, ຕົກໄຟບໍ່ໄໝ້. ລູກຫຼານພະເຈົ້າຟ້າງຸ່ມ, ລ້ານຊ້າງຮົ່ມຂາວ ຈະໄດ້ຢືນຢັດຄືນມາ. ຟັງເອົາເດີພີ່ນ້ອງເດີ. ດັ່ງນັ້ນຜູ້ໃດຍັງບໍ່ທັນເຂົ້າໃຈ, ຂ້າພະເຈົ້າກໍເວົ້າໄວ້ແລ້ວວ່າມັນຈະເປັນໄປຕາມນັ້ນ. ພຽງແຕ່ຕອນນີ້ຄົນລາວຕ້ອງອົດທົນໜ້ອຍໜຶ່ງ, ຕ້ອງສູ້ໜ້ອຍໜຶ່ງ. ນີ້ແຫຼະດັ່ງເພງທີ່ຂ້າພະເຈົ້າແຕ່ງນີ້ແຫຼະ. ລູກຫຼານເຈົ້າຟ້າງຸ່ມ ບໍ່ມີວັນຍອມແພ້, ຕົກນ້ຳກະບໍ່ໄຫຼ, ຕົກໄຟກະບໍ່ໄໝ້, ຫົວໃຈໝັ້ນຄົງ ໜັກແໜ້ນຄືພູຜາ, ລ້າງແຄ້ນດ້ວຍສັນຕິ, ຝັງຄຳຕິດດ້ວຍໃຈ, ສ້າງພະລັງໃຫ້ແຜ່ນດິນເຮົາແຂງແກຮ່ງ, ເປັນແບບຢ່າງໃຫ້ຄົນລຸ້ນໃໝ່ ກ້າວໄປນຳກັນ, ສ້າງບ້ານເມືອງຍິ່ງໃຫຍ່. ຮ່ວມໃຈໄວ້ ເພື່ອພື້ນແຜ່ນດິນເຮົາ. ພະອົງຊົງຮູ້ເຂົ້າໃຈຫົວໃຈປະຊາ, ປາດຖະໜາຢາກເຫັນບ້ານເມືອງສະຫງົບ, ຈຶ່ງຂໍກາບພໍ່ແມ່ພີ່ນ້ອງປະຊາຊົນ ໃຫ້ອົດທົນໄວ້ ເພື່ອອະນາຄົດຍິ່ງໃຫຍ່. ພ້ອມຂັບໄລ່ພວກເກັບພວກແກ້ວ, ບໍ່ແມ່ນແນວໃຫ້ພວກຕ່າງຊາດມາບັງອາດ ສ້າງຄວາມທຸກຈົນໄປທັງແຜ່ນດິນ. ພີ່ນ້ອງ ພວກທ່ານກໍໄດ້ຍິນແລ້ວ ໄດ້ຍິນສຽງເພງນີ້ ໄດ້ຍິນຄວາມເຈດຕະນານີ້ ໄດ້ຍິນຄວາມຈິງນີ້ ພີ່ນ້ອງ. ໃຫ້ຕັ້ງໃຈເດີພີ່ນ້ອງເດີ. ຂີ່ຊ້າງລອດ ຂີ່ມອດຂາດ ເຂົາກໍເວົ້າມາແລ້ວ, ລາວແດງກໍເວົ້າມາແລ້ວ, ຕົວະມາແລ້ວ. ແຕ່ຄວາມຈິງມັນຊິປາກົດ. ແມ່ນແລ້ວ, ຄັນຄົນລາວເບິດທຸກຄົນເຂົ້າໃຈຄວາມຈິງນີ້ແລ້ວ, ສັດຈະທຳນະມັນຈະເກີດ. ແຕ່ກ່ອນສັດຈະທຳຈະເກີດ, ເຮົາຕ້ອງຂັດເກົາຈິດໃຈຂອງເຮົາ, ເຮົາຕ້ອງຊື່ສັດ, ເຮົາຕ້ອງມີຄຸນສິນຄຸນທຳ, ເຮົາຕ້ອງປົກປ້ອງຮ່າງກາຍຂອງເຮົາ, ຕ້ອງມີອັງຕິກໍເດ້. ພະຍາດມັນແຊກຊຶມ ນ້ອງທະນະພອນ. ລາວແດງມັນມີເຈດຕະນາມ້າງເພ, ມັນມີເຈດຕະນາທັບມ້າງສັງຄົມລາວນອກປະເທດ. ມັນຢາກມ້າງ, ມັນຢາກເພ, ມັນຢາກກໍ່ຄວາມວຸ່ນວາຍ. ນີ້ຄືຄວາມຈິງພີ່ນ້ອງ, ວ່າເຮົາຊິເຮັດຈັ່ງໃດກັບພວກນີ້? ເຮົາບໍ່ໄປເປັນເຄື່ອງມືມັນ. ຕອນນີ້ກອງກຳລັງມີວານ, ມື້ວານໄດ້ຍິນວ່າຈີນຈະຕັ້ງຫຼັກແດນຊາຍທີ່ຝັ່ງຣັດເຊຍຢູ່ເຄຣນ. ເຫັນແລ້ວວ່າຈີນແອບຫຼັກໝາຍດິນແດນຣັດເຊຍ. ຍັງບໍ່ທັນເຂົ້າໃຈປານໃດເດີ ຄວາມເວົ້ານີ້ເດີ. Ancrime, una constaté de empiètement de la Chine sur le territoire russe. ມັນຈະໄປນຳກັນ ຫຼືມັນຈະມ້າງກັນ ເຮົາຍັງບໍ່ທັນແນ່ໃຈເດີ. ບັກໄຊສົມພອນ ຄົນທຳເດີລຸງ. ແມ່ນ, ບັກນີ້ມັນແຊກອອກມາ ແມ່ນເດີ, ມັນສັ່ງການເດີ. ແມ່ນອັນນີ້ນະ, ມັນໃຫ້ໝາພານໂຕແມ່ໂຕຜູ້ມັນແລ່ນນຳຫັ້ນນະ, ມີໝາພານໂຕແມ່ໂຕຜູ້ເດ້. ຖອນ ໂຕແມ່ກໍຕິດເຊີງໝາພານມັນ, ໝາພານໂຕແມ່ເດີ. ມັນຕິດເຊີງ, ມັນແລ່ນອ້ອມທົ່ວໂລກ. ບັກໄຊສົມພອນເອົາເຫຼັກສີ່ແຫຍ່. ມັນຢາກໃຫ້ບັກໄຊສົມພອນເອົາເຫຼັກສີ່ແຫຍ່. ນີ້ແຫຼະພີ່ນ້ອງ, ຄວາມຈິງມັນບໍ່ໄປໃສດອກ, ຄວາມຈິງຄືຄວາມຈິງ. ດັ່ງນັ້ນພີ່ນ້ອງເຮົາຕ້ອງອົດທົນສູ້, ຕ້ອງເອົາຫຼັກ ເອົາສິນທຳມາໄວ້ຂ້າງໜ້າ. ເຮົາຕ້ອງເພິ່ງພາອາໄສຫຼັກສິນຫຼັກທຳນີ້ແຫຼະ. ເຮົາເລາະຫຼົບຢູ່ຫຼັງສິນທຳນີ້ແຫຼະ, ເພິ່ງບາລະມີຂອງສິນ ຄຸນສິນຄຸນທຳນີ້ແຫຼະ, ເຮົາຈຶ່ງຊິເອົາຜ່ານແພ້ ຜາບແພ້ສັດຕູໝູ່ມານໄດ້ເດີ. ຄົນທີ່ທຳແມ່ນໄຊສົມພອນເດີ ວ່າຊັ້ນ. ຄົນທີຫ້າ ໄຊສົມພອນ ແມ່ນ. ມື້ນີ້ຈະມີເທົ່ານີ້ແຫຼະ ເພາະວ່າມື້ວານນີ້ກໍເມື່ອຍແຮງເນາະ, ມື້ນີ້ກໍຊິຂໍພັກຜ່ອນຈັກໜ້ອຍກ່ອນ, ມັນອາກາດຮ້ອນເນາະ, ຂໍພັກຜ່ອນຈັກໜ້ອຍກ່ອນ, ມື້ອື່ນຈະໄດ້ໄປຕໍ່. ເຖິງແນວໃດກໍຢ່າຟ້າວນ້ອຍອົກນ້ອຍໃຈເດີພີ່ນ້ອງເດີ, ຄອຍຕິດຕາມ. ຖ້າຂ້າພະເຈົ້າບໍ່ໄດ້ອອກ ກໍໄປຕິດຕາມທາງເຟສບຸກ ໄປຕິດຕາມທາງອັນນັ້ນພຸ້ນແຫຼະ. ທ່ານເພິ່ນເອົາລົງ, ແຕ່ຂ້າພະເຈົ້ານີ້ບໍ່ມີເວລາ, ຄັນຂຶ້ນຫຼັງຄາແລ້ວບໍ່ມີເວລາຮອດຈັບກ້ອງ. ວານນີ້ເພງກໍບໍ່ໄດ້ຟັງ, ພໍຂຶ້ນຫຼັງຄາແລ້ວ ບໍ່ມີອາລົມເລີຍນະ, ມັນເມື່ອຍເດ້ ມັນຮ້ອນເດ້. ເຮັດຕໍ່ໄດ້ເນາະ. ເອົາ ມື້ອື່ນພໍ້ກັນເດີ, ຜູ້ໃດທີ່ວ່າມີສັດທາໃນໃຈກໍໄປພົບກັນທີ່ນັ້ນມື້ອື່ນເດີ. ບາຍບາຍ. ຜູ້ໃດເປັນຊ່າງແຮ່ງຕ້ອງການເດີ, ຕ້ອງການຊ່າງມາເພີ່ມເນາະ, ຈັບໄມ້ຈັບມືມາຕັດໄມ້ຕັດຫຍັງຊ່ອຍ, ຍິງເຫຼັກຕະປູຊ່ອຍກໍດີເດີ. ຂອບໃຈຫຼາຍໆ, ພົບກັນໃໝ່ໃນມື້ອື່ນທີ່ວັດເດີ. ບາຍບາຍ.